ທັກທາຍສະບາຍດີພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າຂອງພວກເຮົາ. ຍິນດີຕ້ອນຮັບພີ່ນ້ອງເຂົ້າສູ່ລາຍການພອດແຄສ ເຊິ່ງເປັນລາຍການທຸກໆຕອນເຊົ້າ ທີ່ຈະເຮັດໃຫ້ພີ່ນ້ອງມີຄວາມເຊື່ອທີ່ເຕີບໂຕ ແລະ ສາມາດເອົາໄປນຳໃຊ້ໃນຊີວິດຂອງພວກເຮົາດ້ວຍ. ໃນເຊົ້າວັນນີ້ ຂ້າພະເຈົ້າເອງຢາກຈະແບ່ງປັນພະຄຳຂອງພະເຈົ້າ ໃນພະຄຳພີກິດຈະການ ບົດທີ 11 ຂໍ້ທີ 19 ຫາ 30 ໃນຫົວຂໍ້ທີ່ວ່າ ຄຣິສຕະຈັກເຕີບໂຕ ແຕ່ກໍຍັງເປັນໜຶ່ງດຽວກັນດ້ວຍຄວາມຮັກ. ຂ້າພະເຈົ້າຈະອະນຸຍາດອ່ານຂໍ້ທີ 19, 20 ແລະກໍ 21. ຖ້າພີ່ນ້ອງມີພະຄຳຂອງພະເຈົ້າ ຂໍເປີດພະຄຳຂອງພະເຈົ້າໄປນຳຂ້າພະເຈົ້າເນາະ. ບັດນີ້ບັນດາຜູ້ທີ່ໄດ້ແຕກກະຈັດກະຈາຍໄປເພາະການຂົ່ມເຫງທີ່ເກີດຂຶ້ນ ເມື່ອສະເຕຟາໂນຖືກຂ້ານັ້ນ ຕ່າງກໍພາກັນເດີນທາງໄປໄກຈົນເຖິງເມືອງໂຟນີເຊຍ, ເກາະໄຊປຣັສ ແລະ ເມືອງອັນຕິໂອເຄຍ ແລະ ໄດ້ປະກາດພະທຳໃຫ້ພຽງແຕ່ຊາວຢິວເທົ່ານັ້ນ. ແຕ່ກໍມີບາງຄົນໃນພວກເຂົາທີ່ມາຈາກເກາະໄຊປຣັສ ແລະ ມາຈາກເມືອງກິຣີເນ ໄດ້ໄປທີ່ເມືອງອັນຕິໂອເຄຍ ແລະ ໄດ້ເລີ່ມຕົ້ນປະກາດຂ່າວປະເສີດເລື່ອງອົງພະເຢຊູຄຣິດເຈົ້າ, ອົງພະຜູ້ເປັນເຈົ້າແກ່ຊາວກຣີກອີກດ້ວຍ. ຂໍ້ທີ 21 ເມື່ອມືຂອງອົງພະຜູ້ເປັນເຈົ້າໄດ້ຢູ່ນຳພວກເຂົາ ແລະ ມີຄົນເປັນຈຳນວນຫຼວງຫຼາຍໄດ້ເຊື່ອ ແລະ ກັບໃຈມາຫາອົງພະຜູ້ເປັນເຈົ້າ. ຮ່ວມໃຈກັນອະທິຖານ. ນີ້ຄືພະຄຳຂອງພະເຈົ້າ. ພະເຈົ້າ, ລູກຂອບໃຈສຳລັບພະຄຳຂອງພະເຈົ້າທີ່ມາເຖິງກັບພວກລູກທຸກໆຄົນໃນເຊົ້າວັນນີ້ດ້ວຍ. ຂໍໃຫ້ພະຄຳຂອງພະເຈົ້າໄດ້ຈັກເກີດດອກອອກຜົນໃນຊີວິດຂອງພວກລູກ. ອະທິຖານໃນພະນາມອົງພະເຢຊູຄຣິດເຈົ້າ. ອາແມນ. ພີ່ນ້ອງ, ເມື່ອເຮົາອ່ານພະຄຳຂອງພະເຈົ້າໃນຕອນນີ້, ເຮົາຈະເຫັນໄດ້ວ່າພະຄຳຂອງພະເຈົ້າໄດ້ເວົ້າເຖິງການທີ່ແຜ່ຂະຫຍາຍການປະກາດຂ່າວປະເສີດອອກໄປທົ່ວໃນເມືອງໂຟນີເຊຍ ແລະ ໄປເຖິງເກາະໄຊປຣັສ ແລະ ເມືອງອັນຕິໂອເຄຍ. ຊັ້ນຄືຄຳຖາມຂອງຂ້າພະເຈົ້າໃນເຊົ້າວັນນີ້, ແມ່ນຫຍັງທີ່ເຮັດໃຫ້ຄຣິສຕະຈັກໃນເມື່ອກ່ອນເຕີບໂຕ ແຕ່ກໍຍັງເປັນໜຶ່ງດຽວກັນດ້ວຍຄວາມຮັກ? ເຮົາຈະມາເບິ່ງສາມປະການໃນເຊົ້າວັນນີ້ ຄື ທີໜຶ່ງ, ເຫດຜົນທີ່ວ່າຄຣິສຕະຈັກເຕີບໂຕ ແລະ ຍັງເປັນນ້ຳໜຶ່ງໃຈດຽວກັນດ້ວຍຄວາມຮັກ. ເຮົາຈະເຫັນວ່າ ໜຶ່ງ ຄືປະກາດດ້ວຍຊີວິດ. ພວກເຂົາ, ພວກເຫຼົ່າສາວົກ ແລະ ຜູ້ເຊື່ອ ໄດ້ປະກາດພະຄຳຂອງພະເຈົ້າດ້ວຍຊີວິດ. ຂໍ້ທີ 19 ແລະ ຂໍ້ທີ 20 ໄດ້ຊົງກ່າວວ່າ, ບັດນີ້ບັນດາຜູ້ທີ່ໄດ້ແຕກກະຈັດກະຈາຍໄປເພາະການຂົ່ມເຫງທີ່ເກີດຂຶ້ນ ເມື່ອສະເຕຟາໂນຖືກຂ້ານັ້ນ, ຕ່າງກໍພາກັນເດີນທາງໄປໄກຈົນເຖິງເມືອງໂຟນີເຊຍ, ເກາະໄຊປຣັສ ແລະ ເມືອງອັນຕິໂອເຄຍ. ພີ່ນ້ອງ, ອັນນີ້ເຮົາຈະເຫັນວ່າ ແຕ່ລະເມືອງ, ແຕ່ລະເກາະ, ມັນກໍຢູ່ຫ່າງເຫີນຈາກໄກກັນຫຼາຍ. ແຕ່ເຮົາຈະເຫັນຢູ່ໃນທີ່ນັ້ນ, ຢູ່ໃນຂໍ້ທີ 20 ບອກວ່າ, ແຕ່ກໍມີບາງຄົນໃນພວກເຂົາທີ່ມາຈາກເກາະໄຊປຣັສ ແລະ ເມືອງກິຣີເນ ໄດ້ໄປທີ່ເມືອງອັນຕິໂອເຄຍ ແລະ ໄດ້ເລີ່ມຕົ້ນປະກາດຂ່າວປະເສີດເລື່ອງອົງພະເຢຊູ. ເຮົາຈະເຫັນວ່າ ພວກເຂົາເຫຼົ່ານີ້, ເຫຼົ່າສາວົກ ຫຼື ຜູ້ເຊື່ອ, ພວກເຂົາໄປດ້ວຍຊີວິດ, ດ້ວຍຄວາມທຸ່ມເທ, ດ້ວຍເຫື່ອແຮງ, ເມື່ອປະກາດຂ່າວປະເສີດອອກໄປ, ເຂົາຈະໄປຢູ່ໃສ, ເຂົາຈະຢູ່ບ່ອນໃດ, ເຂົາກໍຈະປະກາດຂ່າວປະເສີດອອກໄປ, ພີ່ນ້ອງ, ເພາະເຂົາທຸ່ມເທດ້ວຍຊີວິດຂອງພວກເຂົາ. ແມ້ວ່າພວກເຂົາຈະພົບການຂົ່ມເຫງ, ພົບຄວາມລຳບາກ, ພ ວກເຂົາຍັງຈະມີຄວາມກະຕືລືລົ້ນໃນການປະກາດຂ່າວປະເສີດຂອງພະເຈົ້າ. ພວກເຂົາຍັງຈະມີສັນຕິສຸກປະກາດ ເພາະວ່າຂ່າວປະເສີດມັນເປັນຊີວິດຈິດໃຈກັບພວກເຂົາ. ພີ່ນ້ອງ, ໃນຊີວິດຂອງພວກເຮົາເດ, ການປະກາດຂ່າວປະເສີດບໍ່ໄດ້ຂຶ້ນຢູ່ກັບເວລາເຮົາມີຄວາມສຸກ, ບໍ່ໄດ້ຂຶ້ນກັບເວລາທີ່ເຮົາມີຄວາມທຸກ ຫຼື ຄວາມຍາກລຳບາກໃນຊີວິດ. ແຕ່ເມື່ອເວລາເຮົາປະກາດຂ່າວປະເສີດ, ແຕ່ຂຶ້ນກັບວ່າຫົວໃຈ ແລະ ຊີວິດຂອງພວກເຮົາ ທີ່ມັນຢູ່ໃນຈິດໃຈຂອງພວກເຮົາ ຢາກປະກາດ. ນີ້ຄືເຮົາຈະເຫັນວ່າພີ່ນ້ອງເຂົາທຸ່ມເທປະກາດດ້ວຍຊີວິດ. ປະການທີສອງ, ພວກເຂົາປະກາດໃຫ້ກັບທຸກກຸ່ມຄົນ. ຢູ່ໃນນີ້ເຮົາຈະເຫັນວ່າເຂົາເດີນທາງໄປເມືອງໂຟນີເຊຍ, ເກາະໄຊປຣັສ, ເມືອງອັນຕິໂອເຄຍ. ຂໍ້ທີ 20 ເຂົາໄດ້ສືບຕໍ່ປະກາດເລື່ອງລາວຂ່າວປະເສີດຂອງພະເຢຊູຄຣິດ ອົງພະຜູ້ເປັນເຈົ້າໃຫ້ແກ່ຊາວກຣີກດ້ວຍ ພີ່ນ້ອງ. ອັນນີ້ເຮົາຈະເຫັນວ່າ ບໍ່ວ່າຈະເປັນຄົນຢິວ, ຄົນກຣີກ, ຄົນຕ່າງຊາດ, ພວກເຂົາກໍສາມາດປະກາດຂ່າວປະເສີດໃຫ້ກັບພວກເຂົາໄດ້. ພີ່ນ້ອງ, ເຮົາຈະເຫັນວ່າຊີວິດຄຣິສຕະຈັກທີ່ເຕີບໂຕແຜ່ຂະຫຍາຍຢ່າງເປັນນ້ຳໜຶ່ງໃຈດຽວກັນ. ເຂົາເຈົ້າປະກາດດ້ວຍຊີວິດ ແລະ ປະກາດໃຫ້ກັບທຸກກຸ່ມຄົນ. ມື້ນີ້ພະເຈົ້າໄດ້ເອີ້ນພີ່ນ້ອງໄປຫາກຸ່ມຄົນໃດແດ່? ບໍ່ວ່າຈະເປັນຄົນຕ່າງຊາດ, ພີ່ນ້ອງມົ້ງ, ພີ່ນ້ອງຄົນລາວ, ພີ່ນ້ອງຄົນຂະມຸ ຫຼື ພີ່ນ້ອງອາຄາ ຫຼືວ່າໄທອື່ນໆທີ່ພະເຈົ້າເອີ້ນພີ່ນ້ອງໄປຫາ. ຈົ່ງອອກໄປຫາທຸກກຸ່ມຄົນ ພີ່ນ້ອງ. ນີ້ຄືສິ່ງທີ່ເຮົາຈະເຫັນວ່າຄຣິສຕະຈັກທີ່ຈະເລີນເຕີບໂຕ, ທີ່ເຕີບໂຕ. ປະການທີສາມ, ປະການສຸດທ້າຍ, ພວກເຂົາປະກາດດ້ວຍການເພິ່ງພາພະວິນຍານບໍລິສຸດ. ວ້າວ, ຂອບຄຸນພະເຈົ້າ ພີ່ນ້ອງ. ຢູ່ໃນຂໍ້ທີ 21 ເຮົາຈະເຫັນມືຂອງອົງພະຜູ້ເປັນເຈົ້າໄດ້ຢູ່ນຳພວກເຂົາ ແລະ ມີຄົນເປັນຈຳນວນຫຼວງຫຼາຍໄດ້ເຊື່ອ ແລະ ກັບໃຈມາຫາອົງພະຜູ້ເປັນເຈົ້າ. ສຸດຍອດຫຼາຍ ພີ່ນ້ອງ. ໃນເວລາເຮົາປະກາດຂ່າວປະເສີດ, ເມື່ອເວລາເຮົາເວົ້າອອກໄປ, ຢ່າໃຫ້ເຮົາເພິ່ງຄວາມສາມາດ ຫຼື ເພິ່ງພາຄວາມຮູ້ສຶກຂອງຕົວເອງ ຫຼື ເພິ່ງພາຄວາມຮູ້ຂອງເຮົາ, ແຕ່ຂໍໃຫ້ເຮົາທີ່ຈະເພິ່ງພາພະວິນຍານບໍລິສຸດຂອງພະເຈົ້າ. ໃຫ້ເຮົາເພິ່ງພາລິດເດດອຳນາດຂ່າວປະເສີດຂອງພະເຈົ້າ. ເຮົາຈະເຫັນວ່າຜູ້ຄົນທີ່ຈະມາຮູ້ຈັກກັບພະເຈົ້າ. ຢູ່ໃນທີ່ນີ້ ພີ່ນ້ອງ, ເຮົາຈະເຫັນວ່າມືຂອງພະເຈົ້າໄດ້ຢູ່ນຳພວກເຂົາ ແລະ ມີຜູ້ຄົນໄດ້ມາຮູ້ຈັກກັບພະເຈົ້າ. ຖ້າພີ່ນ້ອງອ່ານຕໍ່ໄປ, ເຮົາຈະເຫັນວ່າພະວິນຍານບໍລິສຸດທີ່ຢູ່ກັບພວກເຂົາ, ສະຖິດຢູ່ກັບພວກເຂົາ. ສະນັ້ນຄືມື້ນີ້ ຂ້າພະເຈົ້າເອງຢາກຈະໜູນໃຈພວກເຮົາທຸກຄົນ ໃຫ້ພວກເຮົາທີ່ຈະປະກາດຂ່າວປະເສີດດ້ວຍຊີວິດ ແລະ ປະກາດຂ່າວປະເສີດໃຫ້ກັບທຸກກຸ່ມຄົນ ແລະ ປະກາດຂ່າວປະເສີດໃຫ້ເພິ່ງພາພະວິນຍານບໍລິສຸດຂອງພະເຈົ້າ. ຄຣິສຕະຈັກຈະເຕີບໂຕ ແລະ ຈະເປັນໜຶ່ງດຽວໃຈກັນດ້ວຍຄວາມຮັກຂອງພະເຈົ້າ. ເອເມນ. ຂໍພະເຈົ້າທີ່ຈະອວຍພອນພີ່ນ້ອງທຸກຄົນ. ພະເຈົ້າບິດາ, ພວກລູກສັນລະເສີນແດ່ພະອົງ. ຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະເຈົ້າ ແລະ ຊີວິດ ແລະ ຈິດໃຈທີ່ພະເຈົ້າໄດ້ມອບໃຫ້ກັບພວກລູກ ທີ່ຈະອອກໄປປະກາດໃຫ້ກັບທຸກຄົນ, ທຸກຊົນຊາດ, ທຸກເຊື້ອຊາດ, ທຸກສາສະໜາ, ທຸກຊົນເຜົ່າ ໃນພະນາມອົງພະເຢຊູຄຣິດເຈົ້າ. ເອເມນ. ຂໍພະເຈົ້າອວຍພອນພີ່ນ້ອງທຸກໆຄົນດ້ວຍ.